ອາໂລ ສະບາຍດີ. ສຳລັບວິດີໂອນີ້ແມ່ນເປັນວິດີໂອທີ່ຕໍ່ຈາກບົດຮຽນຕົວເກົ່າເນາະ, ເຊິ່ງບົດຮຽນຕົວເກົ່າແມ່ນເປັນບົດຮຽນທີ່ເຮົາສຶກສາກ່ຽວກັບແວ່ນກົງລຸບເນາະ, ຢູ່ໃນຫົວຂໍ້ 2.1 ເຮົາສຶກສາກ່ຽວກັບແວ່ນກົງລຸບ ແລະກະການສະທ້ອນແສງຂອງແວ່ນກົງລຸບເນາະ, ເຊິ່ງຕົວນັ້ນແມ່ນໄດ້ຜ່ານໄປແລ້ວ. ເຮົາໄດ້ແຕ້ມລັດສະໝີແສງເພື່ອຊອກຫາທີ່ຕັ້ງຂອງຮູບ ແລະກະບອກລັກສະນະຂອງຮູບທີ່ເກີດຈາກແວ່ນກົງລຸບໄປແລ້ວເນາະ. ວິດີໂອນີ້ແມ່ນຈະສືບຕໍ່ໃນຫົວຂໍ້ທີ 2 ກໍຄືເຮົາຈະສຶກສາກ່ຽວກັບແວ່ນກົງສວດ ແລະກະລັກສະນະຂອງແສງທີ່ສະທ້ອນຈາກແວ່ນກົງສວດ. ໝາຍຄວາມວ່າເມື່ອມີແສງມາຕົກກະທົບໃສ່ແວ່ນກົງສວດ ມັນຈະສະທ້ອນແບບໃດຊີ້ນະ. ອັນນີ້ແມ່ນເຮົາຈະສຶກສາຢູ່ໃນຫົວຂໍ້ນີ້ເນາະ. ນອກຈາກເຮົາຈະສຶກສາເບິ່ງລັກສະນະຂອງແສງທີ່ສະທ້ອນຈາກແວ່ນກົງສວດແລ້ວ, ໃນວິດີໂອນີ້ຍັງຈະແນະນຳວິທີການແຕ້ມລັດສະໝີແສງ ເພື່ອຊອກຫາທີ່ຕັ້ງຂອງຮູບທີ່ເກີດຈາກແວ່ນກົງສວດຫັ້ນເນາະ. ແຕ່ວ່າກ່ອນອື່ນເບິດແມ່ນອາຈານຢາກແນະນຳ ກໍຄືໃຫ້ເຮົາທຳຄວາມຮູ້ຈັກກ່ຽວກັບແວ່ນກົງສວດເສຍກ່ອນເນາະ, ແວ່ນກົງສວດ ແລະກະລັກສະນະຂອງແວ່ນກົງສວດນີ້ ນີ້ເນາະ. ອັນນີ້ແມ່ນສັນຍະລັກຂອງແວ່ນກົງສວດນະ, ອັນນີ້ແມ່ນສັນຍະລັກຂອງແວ່ນກົງສວດ ຈະເປັນແບບນີ້. ເຊິ່ງແວ່ນກົງສວດນີ້ຈະມີລັກສະນະກໍຄື ມັນຈະມີໜ້າສະທ້ອນແສງ, ແວ່ນກົງສວດນີ້ນະ ຈະມີໜ້າສະທ້ອນແສງຢູ່ເບື້ອງທີ່ມັນສວດອອກມານີ້, ອັນນັ້ນເອີ້ນວ່າແວ່ນກົງສວດເນາະ. ໂຕຂີດໆ ເບື້ອງຂີດໆ ເປັນແຊກເປັນແຊກໂຕນີ້ນະ ເອີ້ນວ່າຫຼັງແວ່ນເນາະ, ເບື້ອງທີ່ບໍ່ໄດ້ຂີດຫຍັງນີ້ເອີ້ນວ່າໜ້າແວ່ນເນາະ. ນອກຈາກສັນຍະລັກຂອງແວ່ນກົງສວດຈະຂຽນໃນແບບນີ້ແລ້ວ, ສັນຍະລັກຂອງແວ່ນກົງສວດຍັງຂຽນໃນອີກແບບໜຶ່ງອີກ, ເຊິ່ງອາຈານຈະແນະນຳໃນຫົວຂໍ້ຕໍ່ໄປເນາະ. ໂອເຄ, ນັ້ນຄືສັນຍະລັກຂອງແວ່ນກົງສວດ. ບັດນີ້ເບິ່ງອົງປະກອບຂອງແວ່ນກົງສວດ. ອົງປະກອບຂອງແວ່ນກົງສວດກໍຈະຄ້າຍໆຄືກັນກັບແວ່ນກົງລຸບເນາະ. ອັນທີໜຶ່ງມີຫຍັງແດ່? ອັນທີໜຶ່ງ ເສັ້ນຂາວໆໂຕນີ້ນີ້ ໂຕນີ້ນີ້ ເອີ້ນວ່າແກນຕົ້ນເນາະ, ເສັ້ນຂາວໆນີ້ເອີ້ນວ່າແກນຕົ້ນເນາະ. ແກນຕົ້ນກໍຄືເປັນເສັ້ນຊື່ທີ່ຂີດຕັ້ງສາກກັບແວ່ນກົງເນາະ, ເອີ້ນແກນຕົ້ນເນາະ. ສ່ວນເປັນເມັດຈຸດ C ນີ້, ຈຸດ C ນີ້ລະແມ່ນຈຸດໃຈກາງຄວາມໂຄ້ງຂອງແວ່ນເນາະ, ສ່ວນຈຸດ F ແມ່ນຈຸດສຸມຂອງແວ່ນ ແລະ ຈຸດ O ແມ່ນຈຸດຈອມຂອງແວ່ນເນາະ, ຈຸດຈອມຂອງແວ່ນ. ເຊິ່ງນັ້ນແຫຼະ ອົງປະກອບຂອງມັນກໍຈະຄືກັນກັບແວ່ນກົງລຸບຫັ້ນເນາະ. ຄວາມແຕກຕ່າງລະແມ່ນແຕກຕ່າງຢູ່ຕຳແໜ່ງຂອງຈຸດ C ຈຸດ F ຊື່ໆ, ກໍຄືແວ່ນກົງລຸບລະແມ່ນຈຸດ C ກັບຈຸດ F ນີ້ນະ ຢູ່ເບື້ອງໜ້າແວ່ນເນາະ, ສ່ວນແວ່ນກົງສວດຂອງເຮົາລະແມ່ນຈຸດ C ກັບຈຸດ F ຢູ່ເບື້ອງຫຼັງແວ່ນ, ນັ້ນຄືຄວາມແຕກຕ່າງເນາະ. ເນື່ອງຈາກວ່າຈຸດ C ຢູ່ຫຼັງແວ່ນ, ຈຸດ F ຢູ່ຫຼັງແວ່ນ, ເພາະສະນັ້ນແລ້ວ ສື່ຂອງມັນນີ້ ສື່ຂອງມັນຈຶ່ງຕ່າງຈາກຂອງແວ່ນກົງລຸບແດ່. ສຳລັບຈຸດ C ຂອງແວ່ນກົງສວດ ເພິ່ນເອີ້ນຈຸດ C ຕົວນີ້ວ່າ ຈຸດໃຈກາງລວງຂອງແວ່ນ. ມັນກໍເປັນຈຸດໃຈກາງຄວາມໂຄ້ງຂອງແວ່ນຫັ້ນແຫຼະ, ຕ່າງແຕ່ວ່າມັນຢູ່ຫຼັງແວ່ນ, ເພິ່ນກໍເລີຍໃສ່ວ່າຈຸດໃຈກາງລວງຂອງແວ່ນ, ກໍຄືຈຸດໃຈກາງຄວາມໂຄ້ງລວງຂອງແວ່ນຊີ້ນະ. ສ່ວນຈຸດ F ກໍເຊັ່ນກັນ. ຄວາມຈິງແລ້ວຈຸດ F ມັນມີຊື່ວ່າຈຸດສຸມເນາະ, ແຕ່ສຳລັບຂອງແວ່ນກົງສວດ ເພິ່ນໃສ່ວ່າເປັນຈຸດສຸມລວງຂອງແວ່ນຊີ້ນະ, ເນື່ອງຈາກມັນຢູ່ຫຼັງແວ່ນເດ້. ຈຸດສຸມລວງຂອງແວ່ນເນາະ, ຈຸດສຸມລວງຂອງແວ່ນ. ສ່ວນຈຸດ O ກໍຈະມີຊື່ອັນເກົ່າ ກໍຄືເປັນຈຸດຈອມຂອງແວ່ນເນາະ, ຈຸດຈອມຂອງແວ່ນ. ໂອເຄ ຕອນນີ້ແມ່ນ ຄວາມຈິງແລ້ວໂຕນີ້ນີ້ແມ່ນ ຖ້າເຮົາຢາກຂຽນເອົາກໍຂຽນເອົາເນາະ, ແຕ່ວ່າຢູ່ໃນເນື້ອໃນກ່ອນໜ້ານີ້ແມ່ນອາຈານໄດ້ຂຽນໃຫ້ແລ້ວເນາະ, ກ່ຽວກັບອາຈານໄດ້ຂຽນໃຫ້ແລ້ວ. ບັດນີ້ເຮົາໄປເບິ່ງຫົວຂໍ້ຕໍ່ໄປ. ຫົວຂໍ້ຕໍ່ໄປກໍຄື ດຽວກ່ອນທີ່ຈະໄປຫົວຂໍ້ຕໍ່ໄປ ອາຈານໃຫ້ເບິ່ງໂຕນີ້ກ່ອນ. ອັນນີ້ແມ່ນສັນຍະລັກຂອງແວ່ນກົງເນາະ, ອັນນີ້ສັນຍະລັກຂອງແວ່ນກົງ. ແວ່ນກົງແທ້ໆ ແລ້ວຈະເປັນຈັ່ງຊີ້, ແວ່ນກົງແທ້ໆ ຈະເປັນຈັ່ງຊີ້, ແວ່ນກົງສວດແທ້ໆນະ ຈະເປັນຈັ່ງຊີ້ເນາະ, ກໍຄືໜ້າເບື້ອງສວດຂອງມັນຈະສະທ້ອນແສງນະ. ອັນນີ້ແມ່ນຮູບທີ່ເກີດຂຶ້ນໃນແວ່ນກົງສວດນີ້ ໂຕນີ້ນະ ໄດ້ເນາະ. ໂອເຄ ເຮົາໄປເບິ່ງຂໍ້ຕໍ່ໄປ ກໍຄືລັກສະນະຂອງແສງທີ່ສະທ້ອນຈາກແວ່ນກົງສວດ. ລັກສະນະຂອງແສງທີ່ສະທ້ອນຈາກແວ່ນກົງສວດ ເນາະ. ກ່ອນທີ່ຈະມາເບິ່ງໂຕນີ້ນີ້ ອາຈານຢາກໃຫ້ເຮົາເບິ່ງແບບຈຳລອງທີ່ເຂົາເຈົ້າສະແດງເຖິງການສະທ້ອນຂອງແວ່ນ ເຖິງການສະທ້ອນແສງຂອງແວ່ນກົງສວດເສຍກ່ອນເນາະ. ແບບຈຳລອງໂຕນີ້ ໃຫ້ເຮົາສັງເກດເບິ່ງ ນີ້ຄືບັນດາລັດສະໝີແສງ ບັນດາລັດສະໝີແສງ ອັນນີ້ນະ ແມ່ນລັດສະໝີແສງທີ່ມາຕົກກະທົບໃສ່ແວ່ນ. ເມື່ອຕົກກະທົບໃສ່ແວ່ນ ມັນຈະສະທ້ອນອອກໄປແບບນີ້ ໄດ້. ຖ້າແສງມາແບບນີ້ ເມື່ອຕົກກະທົບໃສ່ແວ່ນ ຈະສະທ້ອນກັບຄືນແບບນີ້. ເຊິ່ງຖ້າຫາກວ່າເຮົາໄປປຽບທຽບໃສ່ກັບການສະທ້ອນແສງຂອງແວ່ນກົງລຸບນີ້ນະ ມັນຈະມີຄວາມແຕກຕ່າງກັນ. ລອງເບິ່ງຂອງແວ່ນກົງລຸບເດີ ແວ່ນກົງລຸບນີ້ນະ ເຮົາຈະສັງເກດເຫັນວ່າແສງທີ່ສະທ້ອນຈາກແວ່ນກົງລຸບນີ້ນະ ມັນຈະມາຕັດຜ່ານ ມັນຈະມາຕັດຜ່ານແກ່ນຕົ້ນນີ້ນະ ເຫັນບໍ່? ມັນຈະເປັນລັກສະນະນີ້. ສ່ວນແສງທີ່ສະທ້ອນຈາກແວ່ນກົງສວດຈະເປັນລັກສະນະນີ້ ຄືຈະໜີຈາກແກ່ນຕົ້ນຊີ້ນະ. ນີ້ຄືລັກສະນະການສະທ້ອນແສງຂອງແວ່ນກົງສວດ ນີ້ເນາະ. ບັນດາລັດສະໝີແສງຕ່າງໆ ເຫັນບໍ່? ເວລາມັນສະທ້ອນ ຈະສະທ້ອນໄປຈັ່ງຊີ້ເນາະ. ເຊິ່ງການສະທ້ອນແສງຂອງແວ່ນກົງສວດທີ່ເປັນແບບນີ້ນີ້ ແມ່ນເພິ່ນໄດ້ຂຽນເປັນຫຼັກການສະທ້ອນແສງໄວ້ຢູ່ສີ່ຫຼັກການດັ່ງນີ້ເນາະ. ໂຕນີ້ເປັນໂຕທີ່ອາຈານຈະໃຫ້ເຮົາຈົດໄວ້ນີ້ ການສະທ້ອນແສງຂອງແວ່ນກົງສວດນີ້ ການສະທ້ອນແສງຂອງແວ່ນກົງສວດເນາະ. ຈາກການສັງເກດ ຈາກການສຶກສາການສະທ້ອນແສງຂອງແວ່ນກົງສວດນີ້ ເພິ່ນໄດ້ຂຽນເປັນສີ່ຫຼັກການດັ່ງນີ້. ຫຼັກການທີໜຶ່ງຄື ລັດສະໝີແສງທີ່ມາຂະໜານກັບແກນຕົ້ນຂອງແວ່ນກົງສວດ ເມື່ອຕຳແວ່ນຈະສະທ້ອນໜີຈາກແກນຕົ້ນ ແຕ່ມີເສັ້ນແກຍາວໄປຜ່ານຈຸດສຸມລວງຂອງແວ່ນ. ແບບໃດລະອາຈານ? ເຂົາເຈົ້າບອກວ່າຈັ່ງຊີ້ ສຳລັບຂໍ້ທີໜຶ່ງ ເຂົາເຈົ້າບອກວ່າ ລັດສະໝີແສງທີ່ມາຂະໜານແກນຕົ້ນ ເມື່ອມັນໄປຕຳໃສ່ແວ່ນ ມັນຈະສະທ້ອນໜີຈາກແກນຕົ້ນ ໂດຍທີ່ການສະທ້ອນໜີຂອງມັນຫັ້ນ ມັນຈະມີເສັ້ນແກຍາວໄປຜ່ານຈຸດສຸມລວງ ເຊິ່ງແສງທີ່ສະທ້ອນໄປຕາມຫຼັກການໂຕນີ້ແຫຼະ ແມ່ນແສງໂຕນີ້ນີ້ ແສງທີ່ສະທ້ອນໄປຕາມຫຼັກການທີໜຶ່ງໃດ ແລະແມ່ນແສງໂຕນີ້ ນີ້ ແສງໂຕນີ້ ເຂົາເຈົ້າບອກວ່າ ຖ້າແສງມາແຕ່ໃສກໍແລ້ວແຕ່ ຖ້າຫາກມັນຂະໜານກັບແກນຕົ້ນນີ້ ອັນນີ້ຂະໜານກັບແກນຕົ້ນໂຕນີ້ ແກນຕົ້ນແມ່ນແກນນີ້ເນາະ ຖ້າຫາກມັນຂະໜານກັບແກນຕົ້ນ ເມື່ອຕົກກະທົບໃສ່ແວ່ນປຶບ ມັນຈະສະທ້ອນໜີແກນຕົ້ນ ເຫັນບໍ່? ມັນຈະສະທ້ອນໜີ ເຊິ່ງການສະທ້ອນໜີຂອງມັນຫັ້ນ ຈະມີເສັ້ນແກຍາວໄປຜ່ານຈຸດສຸມລວງ. ເສັ້ນແກຍາວກໍຄືເປັນເສັ້ນທີ່ຂີດຕໍ່ຈາກແສງສະທ້ອນນີ້ ເຫັນບໍ່? ອັນນີ້ເສັ້ນຂາດໆ ເອີ້ນເສັ້ນແກຍາວ ເຫັນບໍ່? ໄດ້ເນາະ. ສຳລັບຫຼັກການທີໜຶ່ງ ຫຼັກການສະທ້ອນແສງທີໜຶ່ງນີ້ ອາຈານຈະແຕ້ມຢູ່ນີ້ໃຫ້ພວກເຮົາເບິ່ງຕື່ມ ຈະແຕ້ມຢູ່ນີ້ໃຫ້ພວກເຮົາເບິ່ງຕື່ມເນາະ ວ່າມັນເປັນແບບໃດ. ຄວາມໝາຍຂອງເຂົາເຈົ້າສຳລັບຫຼັກການທີໜຶ່ງຄືເປັນຈັ່ງຊີ້ ອາຈານຈະໃຊ້ສີບົວເດີ ອາຈານຈະໃຊ້ສີບົວ ໃຊ້ສີບົວຄືກັນເລີຍນີ້ ແມ່ນແລ້ວບໍ່ນີ້? ປະມານນີ້ເນາະ ປະມານນີ້. ໂອເຄ ຄວາມໝາຍຂອງເຂົາເຈົ້າຄື ຖ້າແສງທີ່ຂະໜານແກນຕົ້ນມານີ້ນະ ແລ້ວມາຕຳໃສ່ແວ່ນ ແລ້ວມາຕຳໃສ່ແວ່ນ ຖ້າແສງທີ່ຂະໜານແກນຕົ້ນມາ ແລ້ວມາຕຳໃສ່ແວ່ນ ເມື່ອຕຳໃສ່ແວ່ນປຶບ ແສງມັນຈະຫັກ ຂໍໂທດ ແສງມັນຈະສະທ້ອນ ໂດຍທີ່ການສະທ້ອນຂອງມັນຄືຈະສະທ້ອນໜີແກນຕົ້ນ ຈະສະທ້ອນໜີແກນຕົ້ນ ແລະ ການສະທ້ອນໜີຂອງມັນຫັ້ນ ຈະສະທ້ອນໜີໂດຍມີເສັ້ນແກຍາວ ເສັ້ນແກຍາວໝາຍເຖິງເສັ້ນທີ່ຂີດຂາດໆນີ້ນະ ອອກມາທາງຫຼັງແວ່ນນີ້ນະ ຈະມີເສັ້ນແກຍາວໄປຜ່ານຈຸດສຸມ. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າການສະທ້ອນຂອງມັນຄືຈະສະທ້ອນອອກປະມານນີ້ ຈະສະທ້ອນອອກແບບນີ້ ໄດ້ ໂດຍມີເສັ້ນແກຍາວໄປຜ່ານຈຸດສຸມລວງ ກໍຄືໄປຜ່ານຈຸດສຸມ F ນັ້ນແຫຼະ ນີ້ນະ ນີ້ຄືການສະທ້ອນຂອງແສງ ການສະທ້ອນຂອງແສງ ຖ້າຫາກວ່າແສງມາໃນລັກສະນະຂະໜານກັບ ອັນນ່າ ກັບແກນຕົ້ນເດ້ເນາະ ຖ້າຫາກວ່າແສງມາໃນລັກສະນະຂະໜານກັບແກນຕົ້ນ ບັດນີ້ ອາຈານຈະແຕ້ມອີກເສັ້ນໜຶ່ງຊະ, ອາຈານຈະແຕ້ມອີກເສັ້ນໜຶ່ງເພື່ອໃຫ້ເຮົາເຫັນ. ຄືແສງນີ້ນະ ບໍ່ວ່າມັນຈະມາຈາກໃສກໍຕາມ, ບໍ່ວ່າມັນຈະມາຈາກໃສກໍຕາມ, ຖ້າຫາກມັນມາໃນລັກສະນະທີ່ຂະໜານກັບແກນຕົ້ນ, ເມື່ອຕຳໃສ່ແວ່ນ, ເມື່ອຕຳໃສ່ແວ່ນ, ມັນຈະສະທ້ອນໜີແກນຕົ້ນ. ແກນຕົ້ນນີ້ຢູ່ນີ້, ແກນຕົ້ນຢູ່ນີ້. ເວລາມັນຕຳໃສ່ແວ່ນຈະສະທ້ອນໜີແບບນີ້. ເຊິ່ງການສະທ້ອນໜີຄືຕ້ອງສະທ້ອນໜີໂດຍມີເສັ້ນແກ່ຍາວໄປຜ່ານຈຸດສຸມ. ນີ້ ລັງສີສະທ້ອນຈະສະທ້ອນໜີແບບນີ້ ເຫັນບໍ່? ໄດ້ ລັງສີສະທ້ອນຈະສະທ້ອນໜີແບບນີ້ ຈະສະທ້ອນໜີໂດຍມີເສັ້ນແກ່ຍາວໄປຜ່ານຈຸດສຸມ ຊີ້ນະ ເຂົ້າໃຈບໍ່? ໄດ້ ຫຼື ຖ້າແສງມາແບບນີ້ ແສງມາແບບນີ້ ເມື່ອມັນຕຳໃສ່ແວ່ນ ຖ້າມັນມາຂະໜານກັບແກນຕົ້ນໃດ ເມື່ອມັນຕຳໃສ່ແວ່ນ ມັນຈະສະທ້ອນໜີທັນທີ ໂດຍທີ່ການສະທ້ອນໜີຄື ຈະສະທ້ອນໜີໂດຍມີເສັ້ນແກ່ຍາວໄປຜ່ານຈຸດສຸມເຊັ່ນກັນ ເຫັນບໍ່? ອັນນີ້ແມ່ນລັກສະນະການສະທ້ອນແສງ. ຖ້າຫາກວ່າແສງຂະໜານກັບແກນຕົ້ນມາ ມັນຈະສະທ້ອນໜີແກນຕົ້ນທັນທີ ໂດຍທີ່ການສະທ້ອນຂອງມັນຄືຕ້ອງມີເສັ້ນແກ່ຍາວໄປຜ່ານຈຸດສຸມຊີ້ນະເນາະ. ອັນນີ້ແມ່ນວິທີການແຕ້ມລັດສະໝີແສງຕາມລັກສະນະການສະທ້ອນແສງທີໜຶ່ງນີ້ເນາະ. ໄດ້ ໂອເຄ ບັດນີ້ເຮົາໄປເບິ່ງໂຕທີສອງ ໂຕທີສອງແມ່ນລັກສະນະການສະທ້ອນແສງ ຂໍ້ທີສອງ ຄືໂຕສີເຫຼືອງເນາະ. ເຂົາເຈົ້າບອກວ່າ ໂຕສີເຫຼືອງເດີ ເຂົາເຈົ້າບອກວ່າ ລັດສະໝີແສງທີ່ໄປຕຳໃສ່ແວ່ນ ໂດຍມີເສັ້ນແກ່ຍາວໄປຜ່ານຈຸດສຸມ F ຫຼືວ່າຈຸດສຸມລວງຫັ້ນ ເມື່ອຕຳໃສ່ແວ່ນ ມັນຈະສະທ້ອນຄືນຂະໜານແກນຕົ້ນ. ແບບໃດອາຈານ? ລັດສະໝີແສງທີ່ໄປຕຳໃສ່ແວ່ນ ໂດຍມີລັດສະໝີແສງໃດກໍແລ້ວແຕ່ທີ່ໄປຕຳໃສ່ແວ່ນ ໂດຍມີເສັ້ນແກ່ຍາວໄປຜ່ານຈຸດສຸມລວງ ກໍຄືໄປຜ່ານຈຸດ F ຫັ້ນ ເຂົາເຈົ້າບອກວ່າ ເມື່ອມັນຕຳໃສ່ແວ່ນ ຈະສະທ້ອນກັບຄືນຂະໜານແກນຕົ້ນ. ຄວາມໝາຍຂອງເຂົາເຈົ້າລະເປັນຈັ່ງຊີ້ ຄວາມໝາຍຂອງເຂົາເຈົ້າມັນເປັນຈັ່ງຊີ້ ເຂົາເຈົ້າວ່າ ແສງທີ່ມາກະທົບໃສ່ແວ່ນ ແສງທີ່ມາກະທົບໃສ່ແວ່ນ ໂດຍທີ່ແສງໃດກໍແລ້ວແຕ່ທີ່ມາກະທົບໃສ່ແວ່ນ ທີ່ມາກະທົບໃສ່ແວ່ນ ໂດຍມີເສັ້ນແກ່ຍາວໄປຜ່ານຈຸດສຸມ F ຫັ້ນນະ. ແສງທີ່ມາກະທົບໃສ່ແວ່ນ ໂດຍມີເສັ້ນແກ່ຍາວໄປຜ່ານຈຸດສຸມ F ນະ ເມື່ອມັນຕຳໃສ່ແວ່ນ ເມື່ອມັນຕຳໃສ່ແວ່ນ ມັນຈະສະທ້ອນກັບຄືນ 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 ໂດຍທີ່ການສະທ້ອນຂອງມັນຄືຈະສະທ້ອນຂະໜານແກນຕົ້ນ ນີ້ນະ. ເມື່ອມັນມາຕຳໃສ່ແວ່ນປຶບ ມັນຈະສະທ້ອນກັບຄືນ ໂດຍທີ່ການສະທ້ອນຈະສະທ້ອນຂະໜານແກນຕົ້ນ ແບບນີ້ ສະທ້ອນແບບນີ້ ແບບນີ້. ເມື່ອມັນຕຳຟຶບ ສະທ້ອນປາບມາຈັ່ງຊີ້ ຊີ້ນະ. ນີ້ຄືການສະທ້ອນຂອງແສງ ເມື່ອແສງດັ່ງກ່າວມາກະທົບໃສ່ແວ່ນ ໂດຍມີເສັ້ນແກ່ຍາວໄປຜ່ານຈຸດ F ມັນຈະສະທ້ອນຂະໜານແກນຕົ້ນທັນທີ. ເຂົ້າໃຈບໍ່? ໄດ້ ນີ້ຄືຄວາມໝາຍຂອງລັກສະນະການສະທ້ອນແສງຕົວທີສອງເນາະ. ອາຈານແຕ້ມໃຫ້ເບິ່ງອີກລັດສະໝີແສງໜຶ່ງກໍໄດ້. ຖ້າຫາກວ່າແສງມັນມາແບບນີ້ ຍົກຕົວຢ່າງ ມາແບບນີ້ ບໍ່ແມ່ນໄປແບບດຽວກັນໄດ໋ ມາແບບນີ້ ມຸ່ງໜ້າຈະໄປຕົກກະທົບໃສ່ແວ່ນ ໂດຍທີ່ມັນມີເສັ້ນແກ່ຍາວໄປຜ່ານຈຸດສຸມນີ້ນະ. ແສງທີ່ມາກະທົບໃສ່ແວ່ນ ໂດຍທີ່ມີເສັ້ນແກ່ຍາວໄປຜ່ານຈຸດສຸມ ເມື່ອມັນຕົກກະທົບໃສ່ແວ່ນປຶບ ເມື່ອມັນຕົກກະທົບໃສ່ແວ່ນປຶບ ມັນຈະສະທ້ອນກັບຄືນ ມັນຈະສະທ້ອນກັບຄືນ ໂດຍທີ່ການສະທ້ອນຂອງມັນຄືຈະສະທ້ອນຂະໜານແກນຕົ້ນ ຊີ້ນະ. ນີ້ຄືການສະທ້ອນຂອງແສງ ຕາມລັກສະນະການສະທ້ອນໂຕທີສອງ ແມ່ນບໍ່? ບໍ່ວ່າແສງຈະມາແຕ່ໃສກໍຕາມ, ບໍ່ວ່າແສງຈະມາຈາກພີ ໂດຍທີ່ມີເສັ້ນແກນຍາວໄປຜ່ານຈຸດສຸມ, ບໍ່ວ່າມັນຈະມາຈາກພີກໍຕາມ, ຖ້າຫາກເສັ້ນແກນຍາວຂອງມັນໄປຜ່ານຈຸດສຸມ, ມັນຈະສະທ້ອນກັບຄືນ ໂດຍການສະທ້ອນຈະສະທ້ອນຂະໜານແກນຕົ້ນທັນທີແບບນີ້ ເຫັນບໍ່? ໄດ້. ນີ້ຄືວິທີການສະທ້ອນຂອງແສງ ແລະ ວິທີການແຕ້ມລັດສະໝີແສງ ຕາມລັກສະນະການສະທ້ອນຂອງແສງຕົວທີສອງ ເຂົ້າໃຈບໍ່? ນະ ເຊິ່ງຕໍ່ໄປ ຂໍ້ຕໍ່ໄປແມ່ນເຮົາຈະນຳໃຊ້ລັກສະນະການສະທ້ອນຂອງແສງນີ້ແຫຼະ ໄປແຕ້ມເພື່ອຊອກຫາຈຸດທີ່ເກີດຮູບຂອງແວ່ນກົງສວດເນາະ. ສະນັ້ນແລ້ວເຮົາຕ້ອງກຳຕົວນີ້ໃຫ້ມັນໄດ້. ຕອນນີ້ເບິ່ງໄປກ່ອນ ບໍ່ຟ້າວຈົດເທື່ອ. ເບິ່ງວິທີການແຕ້ມ, ອ່ານແລ້ວກະເບິ່ງຄວາມໝາຍຂອງມັນ. ຫຼັງຈາກນັ້ນເບິ່ງວິທີການແຕ້ມນີ້ໃຫ້ມັນໄດ້ເສຍກ່ອນເນາະ. ຫຼັງຈາກໄດ້ເບິດແລ້ວເຮົາຈຶ່ງຈົດເອົາເນາະ. ເບິ່ງກ່ອນ. ບັດນີ້ອາຈານຈະໄປແຕ້ມ ໂອ້ຍ ອາຈານຈະໄປແຕ້ມ ອາຈານຈະໄປແຕ້ມລັດສະໝີແສງຕົວທີສາມນີ້. ລັດສະໝີແສງຕົວທີສາມເຂົາເຈົ້າວ່າຈັ່ງໃດ? ລັດສະໝີແສງຕົວທີສາມຄື ເຂົາເຈົ້າວ່າລັດສະໝີແສງທີ່ໄປຕຳໃສ່ແວ່ນກົງສວດ ໂດຍມີເສັ້ນແກນຍາວໄປຜ່ານຈຸດໃຈກາງລວງຂອງແວ່ນ, ເມື່ອຕຳໃສ່ແວ່ນຈະສະທ້ອນກັບຄືນທາງເກົ່າ. ເນຍ ອາຈານຈະແປເປັນຄວາມໝາຍຂອງອາຈານງ່າຍໆເດີ. ຄວາມໝາຍຂອງເຂົາເຈົ້າຄື ເຂົາເຈົ້າບອກວ່າ ລັດສະໝີແສງໃດກໍແລ້ວແຕ່ ທີ່ໄປຕຳໃສ່ແວ່ນກົງສວດ ໂດຍມີເສັ້ນແກນຍາວໄປຜ່ານຈຸດຊີ້ນະ, ເມື່ອມັນຕຳໃສ່ແວ່ນຈະສະທ້ອນກັບຄືນເສັ້ນເກົ່າ. ຖ້າຍັງບໍ່ເຂົ້າໃຈໃຫ້ເບິ່ງເອົານີ້. ຖ້າຍັງບໍ່ເຂົ້າໃຈໃຫ້ເບິ່ງເອົານີ້. ຄວາມໝາຍຂອງເຂົາເຈົ້ານັ້ນເປັນຈັ່ງຊີ້. ຄວາມໝາຍຂອງເຂົາເຈົ້າເປັນຈັ່ງຊີ້ເນາະ. ເອົາຈັ່ງຊີ້ກ່ອນກໍໄດ້, ເອົາເບື້ອງນີ້ກໍໄດ້. ນີ້ນະ. ແສງ ລັດສະໝີແສງທີ່ມາຕຳໃສ່ແວ່ນກົງສວດນີ້ນະ ມາຈາກໃສບໍ່ຮູ້, ຮູ້ແຕ່ວ່າຖ້າມັນມາຕຳໃສ່ແວ່ນກົງສວດ ໂດຍມີເສັ້ນແກນຍາວໄປຜ່ານຈຸດຊີ້ ແສງທີ່ມາຕຳໃສ່ແວ່ນກົງສວດ ໂດຍມີເສັ້ນແກນຍາວໄປຜ່ານຈຸດຊີ້ແບບນີ້ນີ້ ເມື່ອມັນໄປຕຳແວ່ນ ມັນຈະສະທ້ອນກັບຄືນ, ຈະສະທ້ອນກັບຄືນ. ອາຈານໃສ່ແສງສີທີ່ມັນອັນຕ່າງໜ້ອຍໜຶ່ງ. ເມື່ອມັນຕຳໃສ່ແວ່ນປຶບ ດຽວ ເມື່ອມາຕຳໃສ່ແວ່ນປຶບ ມັນຈະສະທ້ອນກັບຄືນທັນທີ. ນີ້ນະ ມັນຈະສະທ້ອນກັບຄືນທັນທີ. ເຫັນບໍ່? ໄດ້ ກໍລະນີທີ່ແສງມາຕົກກະທົບໃສ່ແວ່ນ ໂດຍທີ່ມີເສັ້ນແກນຍາວໄປຜ່ານຈຸດຊີ້ໄດ໋ ມັນຈະສະທ້ອນກັບຄືນທັນທີທາງເກົ່າ. ນີ້ນະເນາະ ນັ້ນຄືຄວາມໝາຍຂອງມັນ. ຫຼື ແສງມາແບບນີ້ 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 ແສງສີຂາວເນາະ ສີຂາວ ແສງມາແບບນີ້ ແຕ່ມີເສັ້ນແກນຍາວໄປຜ່ານຈຸດຊີ້ຄືກັນ ແຕ່ມີເສັ້ນແກນຍາວໄປຜ່ານຈຸດຊີ້ຄືກັນນີ້ນະ ເມື່ອມັນກະທົບໃສ່ແວ່ນ ມັນຈະສະທ້ອນກັບຄືນທັນທີ. ເມື່ອກະທົບໃສ່ແວ່ນ ມັນຈະສະທ້ອນກັບຄືນທັນທີ ຊີ້ນະ ເນາະ ແບບນີ້ ໄດ້. ອັນນີ້ແມ່ນລັກສະນະການສະທ້ອນຂອງແສງ ຕາມລັກສະນະການສະທ້ອນທີສາມ ຕາມລັກສະນະການສະທ້ອນທີສາມ ແມ່ນເປັນແບບນີ້ ແຕ້ມແບບນີ້ເນາະ. ຖ້າຫາກວ່າເຮົາຂີດບັນທັດອອກໄປໂດຍທີ່ມີເສັ້ນແກນຍາວໄປຜ່ານຈຸດຊີ້ນະ ແສງດັ່ງກ່າວຈະສະທ້ອນກັບຄືນເສັ້ນເດີມທັນທີນະ. ໃຫ້ແຕ້ມໃຫ້ມັນເປັນນະ. ໂອເຄ ບັດນີ້ເຮົາໄປເບິ່ງໂຕທີສີ່ ລັກສະນະການສະທ້ອນແສງທີສີ່. ໂຕທີສີ່ກໍຄືເຂົາເຈົ້າບອກວ່າ ລັດສະໝີແສງ ທີ່ໄປຕຳໃສ່ຈຸດຈອມຂອງແວ່ນ ກໍຄືລັດສະໝີແສງທີ່ໄປຕຳໃສ່ຈຸດ O ມັນຈະສະທ້ອນຕາມກົດເກນການສະທ້ອນຂອງແສງ. ມັນຈະສະທ້ອນຕາມກົດເກນການສະທ້ອນຂອງແສງ. ແບບໃດອາຈານ? ແບບນີ້ ອາຈານຈະແຕ້ມໃຫ້ເບິ່ງ ແບບນີ້. ອາຈານໃສ່ສີຂຽວຕາມມັນຫັ້ນເນາະ ເວລາເຮົາຂຽນເຮົາຈຶ່ງຂຽນງ່າຍ. ໂອເຄ ຄວາມໝາຍຂອງອາຈານເລີຍຈັ່ງຊີ້ ນີ້ ລັດສະໝີແສງທີ່ໄປຕຳໃສ່ຈຸດຈອມ O ແບບໃດລະຕຳໃສ່ຈຸດຈອມ O? ແບບນີ້ຕົວະ. ນີ້ ລັດສະໝີແສງທີ່ໄປຕຳໃສ່ຈຸດຈອມ O ຕຳໃສ່ຈຸດຈອມ O ຕຳໃສ່ຈຸດຈອມ O ປຶບ ມັນຈະສະທ້ອນກັບຄືນ ໂດຍທີ່ການສະທ້ອນຂອງມັນຄືຈະສະທ້ອນຕາມກົດເກນການສະທ້ອນຂອງແສງ. ເມື່ອແສງຕົກກະທົບແບບນີ້ ເມື່ອແສງຕົກກະທົບແບບນີ້ ຕາມກົດເກນການສະທ້ອນຂອງແສງ ມັນຈະສະທ້ອນຈັ່ງໃດ? ຕາມກົດເກນການສະທ້ອນຂອງແສງຄືມັນຈະສະທ້ອນແບບນີ້ ມັນຈະສະທ້ອນແບບນີ້. ອັນເນາະ ມັນຈະສະທ້ອນກັບຄືນແບບນີ້ ແບບນີ້ ນີ້ນະ ໂດຍທີ່ມັນຈະມີມຸມຕົກກະທົບ ອັນນີ້ນະ ນີ້ນະ ເຮົາເອີ້ນມຸມ I ເນາະ ຈະເທົ່າກັບມຸມສະທ້ອນ I ຂີດ ນີ້ນະ ມັນຈະສະທ້ອນແບບນີ້ ໄດ້ ນັ້ນຄືວິທີການແຕ້ມລັດສະໝີແສງ ແລະ ນີ້ຄືລັກສະນະການສະທ້ອນຂອງແສງ ລັກສະນະການສະທ້ອນແສງຂອງແວ່ນກົງສວດ ພ້ອມທັງວິທີແຕ້ມພ້ອມນະ. ໄດ້ ອັນນີ້ນີ້ແມ່ນ ສີຂຽວນີ້ແມ່ນລັດສະໝີແສງຕາມລັກສະນະການສະທ້ອນຂອງແສງຂໍ້ທີ 4 ເນາະ. ສ່ວນສີບົວນີ້ແມ່ນລັກສະນະການສະທ້ອນຂອງແສງທີ 1 ເນາະ ຂອງຕົວທີ 2 ຕົວທີ 3 ແລ້ວອາຈານຈະແຕ້ມ ດຽວອາຈານຈະແຕ້ມຄືນ. ຕອນນີ້ໃຫ້ພວກເຮົາຈົດເອົາເລີຍນີ້ ໃຫ້ພວກເຮົາຈົດເອົາເລີຍ. ອັນນີ້ແມ່ນສຳຄັນ ເນື້ອໃນສຳຄັນທີ່ເຮົາຕ້ອງກຳໃຫ້ໄດ້. ຕອນນີ້ໃຫ້ເຮົາຈົດເອົານີ້ ຈົດເອົາເນາະ ຈົດເອົາ ຫຼັງຈາກນັ້ນມາແຕ້ມຮູບນີ້ ຫຼັງຈາກນັ້ນມາແຕ້ມຮູບນີ້ ອາຈານຊິແຕ້ມລັດສະໝີສອງທີສາມ ລັດສະໝີແສງທີສອງກັບລັດສະໝີແສງທີສາມຕື່ມໃສ່ ໃຫ້ພວກເຮົາແຕ້ມເອົາເນາະ ໃຫ້ໄວໆ. ໂອເຄ ລັດສະໝີແສງທີສອງ ທີສອງມັນ ລັດສະໝີແສງທີສອງ ຄວາມໝາຍຂອງມັນເປັນຈັ່ງຊີ້ເນາະ. ສີຫຍັງ? ສີເຫຼືອງ. ໂອ້ ແຕ້ມກາຍ. ແສງທີ່ມາຕົກກະທົບໃສ່ແວ່ນ ໂດຍທີ່ມີເສັ້ນແກ່ຍາວໄປຜ່ານຈຸດສຸມ ອັນນັ້ນແມ່ນຕົວທີສອງໄດ໋ ໂດຍທີ່ມີເສັ້ນແກ່ຍາວໄປຜ່ານຈຸດສຸມ ເມື່ອມາຕຳໃສ່ແວ່ນ ເມື່ອມາຕຳໃສ່ແວ່ນ ຈະສະທ້ອນກັບຄືນ ຈະສະທ້ອນກັບຄືນ ໂດຍທີ່ມັນຈະສະທ້ອນຂະໜານກັບແກນຕົ້ນ ເຫັນບໍ່? ສະທ້ອນຂະໜານແກນຕົ້ນນີ້ ແຕ້ມແບບນີ້ນະ. ນີ້ນະ ເນາະ. ສ່ວນຕົວທີສາມ ຕົວທີສາມ ພວກເຮົາຈົດເອົາເລີຍເດີ ພວກເຮົາຈົດເອົາເລີຍ. ອັນນີ້ແມ່ນອາຈານແຕ້ມເພື່ອສະແດງໃຫ້ເຫັນການສະທ້ອນຂອງແສງຕາມທິດສະດີນີ້ຊື່ໆ. ພວກເຮົາຈົດເອົາເລີຍ ຫຼັງຈາກນັ້ນແຕ້ມຮູບໃຫ້ມັນໄດ້ຕາມອາຈານນີ້ເນາະ. ໂອເຄ ລັດສະໝີແສງຕົວທີສາມ ອາຈານຈະແທນດ້ວຍສີຂາວເດີເນາະ. ສີຂາວແມ່ນແຕ້ມແບບນີ້ ສີຂາວ. ສີຂາວນີ້ເມື່ອມັນໄປຕົກກະທົບໃສ່ແວ່ນ ມັນຈະສະທ້ອນກັບຄືນທາງເດີມໄດ້. ຖ້າຫາກວ່າເສັ້ນແກ່ຍາວຂອງມັນໄປຜ່ານຈຸດ C ໄດ້ ເມື່ອມັນໄປຕົກກະທົບໃສ່ແວ່ນ ໂດຍມີເສັ້ນແກ່ຍາວໄປຜ່ານຈຸດ C ນະ ມັນຈະສະທ້ອນທາງເດີມ. ນີ້ຄືວິທີການແຕ້ມ ລັດສະໝີແສງຕົວທີສາມ. ອັນນີ້ໃຫ້ເຮົາແຕ້ມເອົາ ແຕ້ມເອົາເນາະ. ໂອເຄ ຢຸດວິດີໂອແລ້ວແຕ້ມເອົາ ແຕ້ມເອົາເລີຍເນາະ. ໂອເຄ ຫຼັງຈາກເຮົາແຕ້ມແລ້ວແລ້ວ ລະແມ່ນເຮົາໄປເບິ່ງວິທີການແຕ້ມລັດສະໝີແສງ ເພື່ອກຳນົດທີ່ຕັ້ງຂອງຮູບ ພ້ອມທັງບອກລັກສະນະຂອງຮູບນຳ. ຕໍ່ໄປແມ່ນວິທີການແຕ້ມລັດສະໝີແສງເພື່ອກຳນົດທີ່ຕັ້ງຂອງຮູບນະ. ຕົວໃດ? ໂອເຄ ອາຈານຈະຂຽນວ່າ ອາຈານຈະໃສ່ເປັນເຄື່ອງໝາຍອັນນີ້ເອົາເນາະ. ການແຕ້ມລັດສະໝີແສງຂອງແວ່ນກົງສວດນີ້ ເພື່ອກຳນົດທີ່ຕັ້ງຂອງຮູບ. ເພື່ອກຳນົດທີ່ຕັ້ງຂອງຮູບເນາະ. ອາຈານຈະແຕ້ມເປັນຕົວຢ່າງ ອາຈານຈະແຕ້ມເປັນຕົວຢ່າງ ອາຈານຈະແຕ້ມເປັນຕົວຢ່າງ. ສ່ວນຂໍ້ອື່ນໆ ລະແມ່ນໃຫ້ເຮົາລອງແຕ້ມເອງເນາະ. ແຕ່ວ່າອາຈານກໍຈະມີສະເຫຼີຍໃຫ້ຢູ່ໃນວິດີໂອນີ້ແຫຼະ, ແຕ່ວ່າເຮົາຕ້ອງແຕ້ມເອງກ່ອນ ຫຼັງຈາກນັ້ນຈຶ່ງເບິ່ງວິດີໂອສະເຫຼີຍເນາະ. ແຕ່ວ່າຕອນນີ້ນີ້ແມ່ນອາຈານຈະແຕ້ມເປັນຕົວຢ່າງເສຍກ່ອນນະ, ອາຈານຈະແຕ້ມເປັນຕົວຢ່າງເສຍກ່ອນ. ໂອເຄ ກ່ອນອື່ນເບິດອາຈານຈະແຕ້ມຮູບຂອງແວ່ນກົງສວດຂຶ້ນມາເສຍກ່ອນເນາະ. ນອກຈາກຈະເຮັດເປັນກົງໆຈັ່ງຊີ້ແລ້ວນີ້ນະ ໃນການແຕ້ມແວ່ນກົງສວດນະ ເຮົາເຮັດແບບນີ້ກໍໄດ້. ສັນຍະລັກຂອງແວ່ນກົງສວດ ເຮັດຈັ່ງຊີ້ກໍໄດ້ເນາະ. ແຕ້ມແບບນີ້ ຊຶດ ຊຶດ ແບບນີ້ເນາະ. ທາງຫຼັງແວ່ນເຮົາກໍຈະຂີດເປັນເສັ້ນແບບນີ້ນະ ເປັນລາຍແບບນີ້ທາງຫຼັງແວ່ນ. ສະແດງວ່າເບື້ອງນີ້ແມ່ນເບື້ອງບໍລິເວນໜ້າແວ່ນ ບໍລິເວນໜ້າແວ່ນເນາະ. ຫຼັງຈາກທີ່ເຮົາແຕ້ມແວ່ນກົງສວດຮຽບຮ້ອຍ ກ່ອນທີ່ເຮົາຈະແຕ້ມຮູບໄດ້ນະ ເຮົາກໍຕ້ອງແຕ້ມ ເອີ້ນວ່າແຕ້ມເສັ້ນ ເອີ້ນຫຍັງ ແຕ້ມແກນຕົ້ນເສຍກ່ອນ. ນີ້ຄືແກນຕົ້ນຂອງແວ່ນເນາະ ນີ້ຄືແກນຕົ້ນຂອງແວ່ນ. ຫຼັງຈາກແຕ້ມແກນຕົ້ນຮຽບຮ້ອຍ ເຮົາກໍໃສ່ອົງປະກອບຂອງແວ່ນເຂົ້າໄປເນາະ. ເຊິ່ງອົງປະກອບຂອງແວ່ນມີຫຍັງແດ່ລະ? ອົງປະກອບຂອງແວ່ນກໍຊິມີ ອັນທີໜຶ່ງ ອັນທີໜຶ່ງ ອັນທີໜຶ່ງລະແມ່ນຈຸດຈອມ O ເນາະ ຈຸດຈອມ O. ອັນທີສອງລະແມ່ນຈຸດ F ເນາະ. ອັນທີສາມລະແມ່ນຈຸດ ໂອ້ ທີສາມລະແມ່ນຈຸດ C ໂດຍທີ່ຈຸດ O ຈຸດ F ຈຸດ C ຕ້ອງມີໄລຍະຫ່າງເທົ່າໆກັນ. ໝາຍຄວາມວ່າຫຍັງ? ໝາຍຄວາມວ່າຈຸດ C ຫາຈຸດ F ນີ້ນະ ຕ້ອງມີໄລຍະຫ່າງເທົ່າກັນກັບຈຸດ F ຫາຈຸດ O ເນາະ ຕ້ອງມີໄລຍະຫ່າງເທົ່າກັນກັບຈຸດ F ຫາຈຸດ O ຊີ້ນະ ເນາະ. ກໍຄືຖ້າຫາກວ່າເຮົາແຕ້ມໄລຍະຫ່າງລະຫວ່າງຈຸດ O ຫາຈຸດ F 2 ຕາກະໂລ, ໄລຍະຫ່າງຈາກຈຸດ F ຫາຈຸດ C ເຮົາກໍຕ້ອງແຕ້ມ 2 ຕາກະໂລເນາະ. ເຊິ່ງໃນການແຕ້ມຈຸດ C ແຕ້ມຈຸດ F ນີ້ນະ ເຮົາສາມາດແຕ້ມຕາມໃຈວ່າເຮົາຢາກເອົາຫ່າງຈາກແວ່ນຫຼາຍປານໃດຊີ້ນະ ເຮົາແຕ້ມຕາມໃຈໄດ້ເລີຍເນາະ. ຕັ້ງແຕ່ວ່າການແຕ້ມຂອງເຮົາຄືຕ້ອງແຕ້ມໃຫ້ພວກມັນມີໄລຍະຫ່າງທີ່ເທົ່າໆກັນເທົ່ານັ້ນພໍເນາະ. ໂອເຄ ຫຼັງຈາກໄດ້ອົງປະກອບຂອງແວ່ນແລ້ວເນາະ, ຫຼັງຈາກໄດ້ອົງປະກອບຂອງແວ່ນແລ້ວ ອາຈານກະຊິແນະນຳວິທີການແຕ້ມລັດສະໝີແສງເພື່ອກຳນົດທີ່ຕັ້ງຂອງຮູບເນາະ. ແຕ່ວ່າກ່ອນມັນຊິເກີດຮູບກໍຕ້ອງມີວັດຖຸກ່ອນແນ່ເນາະ. ກ່ອນຊິເກີດຮູບກໍຕ້ອງມີວັດຖຸກ່ອນ. ອາຈານຈະສົມມຸດໃຫ້ມີວັດຖຸມາຢືນຢູ່ຕໍ່ໜ້າແວ່ນກົງສວດແບບນີ້. ມີວັດຖຸມາຢືນຢູ່ຕໍ່ໜ້າແວ່ນກົງສວດແບບນີ້. ວັດຖຸນີ້ອາຈານຊິເອົາສີບົວຊະ ສີນີ້ຊະ ສີນີ້ຊະເນາະ ວັດຖຸນີ້. ໂອເຄ ມັນມາຢືນຢູ່ຕໍ່ໜ້າແວ່ນກົງສວດເນາະ. ວັດຖຸກະອາຈານຊິແຕ້ມເປັນລູກສອນທຳມະດານີ້ ນີ້ເນາະ ໂອເຄ. ແນ່ນອນເມື່ອມີວັດຖຸມາຢືນຢູ່ຕໍ່ໜ້າແວ່ນກົງສວດ ຫຼືວ່າມາຕັ້ງໄວ້ຢູ່ຕໍ່ໜ້າແວ່ນກົງສວດ ມັນຈະມີຮູບຂອງວັດຖຸປາກົດຂຶ້ນໃນແວ່ນກົງສວດເນາະ ເຊິ່ງຮູບທີ່ປາກົດຂຶ້ນຫັ້ນ ເວລາທີ່ເຮົາແນມເບິ່ງ ມັນກະຄືວ່າຢູ່ຈຸດໃດຈຸດໜຶ່ງຢູ່ໃນແວ່ນ ແຕ່ບໍ່ຮູ້ວ່າຢູ່ຈຸດໃດເນາະ. ຄັນເຮົາຢາກຮູ້ວ່າມັນຢູ່ຈຸດໃດນະ ສາມາດແຕ້ມລັດສະໝີແສງ ສາມາດແຕ້ມລັດສະໝີແສງໂດຍການນຳໃຊ້ລັກສະນະການສະທ້ອນຂອງແສງເມື່ອກີ້ນີ້ມາແຕ້ມເນາະ. ແບບໃດລະອາຈານ? ແບບນີ້ນະ ອາຈານຈະຊິແນະນຳແບບນີ້. ອາຈານຊິນຳເອົາລັດສະໝີແສງຫັ້ນຂຶ້ນມາຄຽງຄູ່ກັນກ່ອນ ຊິນຳເອົາລັກສະນະການສະທ້ອນຂອງລັດສະໝີແສງຄຽງຄູ່ກັນກ່ອນ ນີ້ເນາະ. ໂອເຄ ໝາຍຄວາມວ່າ ກ່ອນທີ່ເຮົາຈະແຕ້ມລັດສະໝີແສງໄດ້ນະ ເຮົາຕ້ອງກຳໄດ້ລັກສະນະການສະທ້ອນແສງຂອງແວ່ນກົງສວດນີ້ເສຍກ່ອນເນາະ. ໂອເຄ ບາດນີ້ອາຈານຢາກແຕ້ມເພື່ອກຳນົດທີ່ຕັ້ງຂອງຮູບທີ່ເກີດຂຶ້ນເທິງແວ່ນກົງສວດເນາະ. ໃນການແຕ້ມລະແມ່ນເຮົາສາມາດ ແຕ່ຖ້າເຮົາຢາກຮູ້ທີ່ຕັ້ງຂອງແວ່ນກົງສວດ ເຮົາຕ້ອງແຕ້ມລັດສະໝີແສງ ເຮົາຕ້ອງແຕ້ມການສະທ້ອນຂອງລັດສະໝີແສງຢ່າງໜ້ອຍສອງເສັ້ນເນາະ ແລະ ຈຸດຕັດກັນຂອງລັດສະໝີແສງ ນັ້ນເປັນຈຸດທີ່ເກີດຮູບຂອງວັດຖຸ. ແບບໃດອາຈານຍັງງົງໆ? ເບິ່ງ ຖ້າອາຈານຢາກຮູ້ວ່າຮູບຂອງວັດຖຸດັ່ງກ່າວເກີດຢູ່ໃສນີ້ນະ ອາຈານຈະແຕ້ມລັດສະໝີແສງແບບນີ້. ເຊິ່ງໃນການແຕ້ມລັດສະໝີແສງຫັ້ນ ເຮົາກະສາມາດເລືອກເອົາລັດສະໝີແສງໃດກໍໄດ້ລະຫວ່າງ 1 ກັບ 4 ນີ້. ນີ້ ຄັນເຮົາຊິແຕ້ມລັດສະໝີແສງຕາມທິດສະດີຕົວທີໜຶ່ງ ຕາມທິດສະດີຕົວທີໜຶ່ງລະແມ່ນຫຍັງ? ເຮົາກໍຕ້ອງແຕ້ມ ຕາມທິດສະດີຕົວທີໜຶ່ງ ເຮົາກໍຕ້ອງແຕ້ມຕາມນີ້ເນາະ ແຕ້ມຂະໜານແກ່ນຕົ້ນແມ່ນບໍ່? ແຕ້ມຂະໜານແກ່ນຕົ້ນ ແຕ້ມຂະໜານແກ່ນຕົ້ນ. ຖ້າເຮົາແຕ້ມຕາມທິດສະດີຕົວທີໜຶ່ງໄດ໋ ອູ້ ເອົາໃສ່ສີໃຫ້ມັນຄືກັນບໍ່ເນາະ ໃສ່ສີໃຫ້ມັນຄືກັນຊະ. ອາຈານໃສ່ຕົວທີໜຶ່ງ ໂອເຄ ສີປະມານນີ້. ອັນນີ້ແມ່ນແຕ້ມຕາມທິດສະດີຕົວທີໜຶ່ງ. ທິດສະດີຕົວທີໜຶ່ງ ເຂົາຈະບອກວ່າ ແສງທີ່ຂະໜານແກ່ນຕົ້ນຂອງແວ່ນກົງສວດ ເມື່ອຕຳໃສ່ແວ່ນຈະສະທ້ອນໜີຈາກແກ່ນຕົ້ນ ແຕ່ມີເສັ້ນແກນຍາວໄປຜ່ານຈຸດສຸມ. ເມື່ອຕຳໃສ່ແວ່ນແບບນີ້ປຶບນີ້ນະ ມັນຈະສະທ້ອນໜີແກ່ນຕົ້ນ ແມ່ນບໍ່? ສະທ້ອນໜີແບບໃດລະ? ສະທ້ອນໜີຄືຈະສະທ້ອນໄປແບບນີ້ ແຕ່ການສະທ້ອນຂອງມັນຕ້ອງໃຫ້ເສັ້ນແກນຍາວໄປຜ່ານຈຸດສຸມ. ຢາກໃຫ້ເສັ້ນແກນຍາວໄປຜ່ານຈຸດສຸມ ເວລາທີ່ເຮົາວາງບັນທັດ ເຮົາກໍຕ້ອງວາງໃນລັກສະນະນີ້ ອັນເນາະ ມັນຈະສະທ້ອນກັບຄືນພຸບແບບນີ້. ແຕ່ວ່າການສະທ້ອນຂອງມັນ ເຮົາຕ້ອງສະທ້ອນແບບໃດກໍໄດ້ ແຕ່ໃຫ້ເສັ້ນແກນຍາວມາຜ່ານຈຸດສຸມ. ສະນັ້ນເຮົາຕ້ອງວາງບັນທັດແບບນີ້ເວລາເຮົາແຕ້ມ ເຂົ້າໃຈບໍ່? ນະ ອັນນີ້ແມ່ນການແຕ້ມລັດສະໝີແສງໂດຍໃຊ້ລັກສະນະການສະທ້ອນຕາມຂໍ້ໜຶ່ງເນາະ. ບັດນີ້ເຮົາຕ້ອງໃຊ້ອີກລັດສະໝີແສງໜຶ່ງມາແຕ້ມ ເຮົາຈຶ່ງຈະເຫັນຈຸດທີ່ເກີດຮູບ. ເຮົາຕ້ອງໃຊ້ອີກລັດສະໝີໜຶ່ງ. ລັດສະໝີໃດລະ? ເລືອກເອົາ ລະຫວ່າງລັດສະໝີແສງທີສອງ ລັດສະໝີແສງທີສາມ ລັດສະໝີແສງທີສີ່ ແລ້ວແຕ່ເລືອກເອົາໄດ້ເນາະ. ໂຕຕໍ່ໄປອາຈານຈະເອົາລັດສະໝີແສງທີສາມກໍໄດ້. ລັດສະໝີແສງທີສາມຄູ່ກັບລັດສະໝີແສງທີໜຶ່ງເດີ. ລັດສະໝີແສງທີສາມແບບໃດ? ເຂົາຈະບອກວ່າ ແສງທີ່ກະທົບໃສ່ແວ່ນກົງສວດ ໂດຍມີເສັ້ນແກນຍາວໄປຜ່ານຈຸດໃຈກາງ C ເມື່ອຕຳໃສ່ແວ່ນຈະສະທ້ອນຄືນທາງເກົ່າ. ຖ້າເຮົາຢາກແຕ້ມລັດສະໝີແສງຕາມທິດສະດີຕົວທີສາມ ເຮົາຕ້ອງວາງບັນທັດແບບນີ້. ເຮົາຕ້ອງວາງບັນທັດ ໂດຍທີ່ເຮັດຄ້າຍໆຄືກັບວ່າເຮົາຈະຂີດໄປຫາ C ຂີດອອກຈາກຫົວຂອງວັດຖຸ ເລັງໄປໃສ່ຈຸດ C. ຖ້າເຮົາຢາກແຕ້ມລັດສະໝີແສງຕາມຂໍ້ທີສາມໄດ໋ ຂີດອອກຈາກວັດຖຸ ເລັງໄປໃສ່ຈຸດ C ເນຍ ເລັງໄປໃສ່ຈຸດ C. ໂອ້ ຕ້ອງໃຊ້ສີຂາວເນາະ ໃຊ້ສີຂາວ. ໂອເຄ ນີ້ແບບນີ້ ເລັງໄປໃສ່ຈຸດ C ເພາະວ່າຖ້າຫາກເຮົາເລັງໄປໃສ່ຈຸດ C ນີ້ ສະແດງວ່າຫຍັງ? ສະແດງວ່າມັນຈະມີເສັ້ນແກນຍາວໄປຜ່ານຈຸດ C ເດ້ ໄປເດ້. ເນາະ ເລັງໄປໃສ່ຈຸດ C ເພື່ອໃຫ້ເສັ້ນແກນຍາວໄປຜ່ານຈຸດ C. ຖ້າຫາກວ່າຊິມີແສງໄປຕົກກະທົບໃສ່ແຫວນນີ້ ໂດຍມີເສັ້ນແກນຍາວໄປຜ່ານຈຸດ C ຫັ້ນນະ ໄດ້ ມີເສັ້ນແກນຍາວໄປຜ່ານຈຸດ C ຫັ້ນນະ ເມື່ອມັນຕົກກະທົບໃສ່ແຫວນນີ້ ເມື່ອມັນກະທົບໃສ່ແຫວນ ມັນຈະສະທ້ອນກັບຄືນ. ສະທ້ອນກັບຄືນແບບໃດ? ສະທ້ອນກັບຄືນທາງເກົ່າ ແມ່ນບໍ່? ໝາຍຄວາມວ່າມັນຈະສະທ້ອນກັບຄືນແບບນີ້ ຈະສະທ້ອນກັບຄືນແບບນີ້ ໄປຕົກກະທົບປຶບ ຈະສະທ້ອນກັບຄືນປຶບ ໄດ້ ເຫັນບໍ່? ນີ້ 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 ເຫັນບໍ່? ນີ້ ເຫັນບໍ່? ເຮົາຈະເຫັນຈຸດຕັດກັນຂອງລັດສະໝີແສງໄດ້ບັດນີ້ເນາະ. ຫຼັງຈາກທີ່ເຮົາແຕ້ມສອງລັດສະໝີແສງປຶບ ເຮົາຈະເຫັນຈຸດຕັດກັນຂອງມັນເນາະ ແລະ ແສງທີ່ຕັດກັນແລ້ວແມ່ນແສງຕົວນີ້ເນາະ ເຂົາເອີ້ນບໍ່ແມ່ນແສງ ຈຸດທີ່ຕັດກັນນັ້ນເປັນຈຸດທີ່ເສັ້ນແກນຍາວຂອງມັນຕັດກັນເນາະ. ຫຼັງຈາກທີ່ເຮົາແຕ້ມສອງລັດສະໝີແສງແລ້ວ ເຮົາຈະເຫັນວ່າ ເຮີ້ຍ ເສັ້ນແກນຍາວຂອງມັນຕັດກັນເນາະ ແລະ ຈຸດທີ່ເສັ້ນແກນຍາວຕັດກັນນັ້ນແຫຼະ ເປັນຈຸດທີ່ເກີດຮູບຂອງວັດຖຸ ໃນກໍລະນີຂອງແວ່ນກົງສວດເດ້ ໃນກໍລະນີຂອງແວ່ນກົງສວດ ຄືແວ່ນກົງສວດນີ້ ລັດສະໝີແສງສະທ້ອນນີ້ ສອງໂຕນີ້ ມັນຈະບໍ່ຕັດກັນຢູ່ທາງໜ້າແວ່ນເດ້ ເພາະວ່າຍິ່ງຂີດອອກໄປໄກເທົ່າໃດ ແສງມັນຈະຫ່າງກັນໄປເທົ່ານັ້ນ ເພາະສະນັ້ນມັນຈະບໍ່ຕັດກັນເນາະ. ແຕ່ຖາມວ່າມັນເກີດຮູບບໍ່? ເກີດ. ແລ້ວຮູບເກີດຈາກໃສລະ? ເກີດຈາກການຕັດກັນຂອງເສັ້ນແກນຍາວນີ້ ເຫັນບໍ່? ນີ້ຄືຈຸດຕັດກັນຂອງເສັ້ນແກນຍາວ. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າ ນີ້ຄືຈຸດທີ່ເກີດຮູບຂອງວັດຖຸ ແມ່ນບໍ່? ນີ້ຄືຈຸດທີ່ເກີດຮູບຂອງວັດຖຸ ແລະ ວິທີການແຕ້ມຮູບຂອງວັດຖຸຫັ້ນ ເຮົາກໍຈະແຕ້ມແບບນີ້ ຂີດອອກຈາກແກນຕົ້ນຂຶ້ນໄປຫາຈຸດຕັດກັນ ຂີດເສັ້ນຊື່ຈາກແກນຕົ້ນຂຶ້ນໄປຫາຈຸດຕັດກັນ ແລ້ວແຕ້ມລູກສອນ. ນີ້ຄືຮູບຂອງວັດຖຸ ນີ້ຄືວັດຖຸ ວັດຖຸນີ້ເຮົາຈະໃສ່ເປັນ AB ແມ່ນບໍ່? ຮູບນີ້ເຮົາຈະໃສ່ເປັນ A ຂີດ B ຂີດ ຈັ່ງຊີ້ ແມ່ນບໍ່? ໄດ້ແລ້ວເດ້ຮູບ ໄດ້ແລ້ວເດ້ຮູບ ເຫັນບໍ່? ນີ້ຄືຈຸດທີ່ເກີດຮູບ ນີ້ຄືຕຳແໜ່ງທີ່ເກີດຮູບ ເຫັນບໍ່? ເຮົາສາມາດບອກຕຳແໜ່ງຂອງຮູບໄດ້ ຈາກການແຕ້ມລັດສະໝີແສງເນາະ. ອັນນີ້ແມ່ນເຮົາໃຊ້ສອງລັດສະໝີແສງ ລັດສະໝີແສງທີໜຶ່ງກັບລັດສະໝີແສງທີສາມ. ຕາມທີ່ອາຈານເຄີຍມາ ຈະມີນັກຮຽນຖາມວ່າ ອາຈານ ເຮົາໃຊ້ລັດສະໝີແສງທີໜຶ່ງກັບລັດສະໝີແສງທີສອງໄດ້ບໍ່ອາຈານ? ໃຊ້ລັດສະໝີແສງທີສອງກັບລັດສະໝີແສງທີສີ່ໄດ້ບໍ່ອາຈານ? ໄດ້ເດີ້ ເກີດຮູບຄືກັນ. ບໍ່ວ່າເຮົາຈະໃຊ້ລັດສະໝີແສງໃດຄູ່ກັບລັດສະໝີແສງໃດກໍຕາມ ຮູບທີ່ເກີດຂຶ້ນນະ ຈະເກີດຢູ່ຈຸດດຽວກັນຫັ້ນ. ບໍ່ເຊື່ອລອງແຕ້ມເບິ່ງນະ ບໍ່ເຊື່ອລອງແຕ້ມເບິ່ງນະ. ອາຈານຈະລອງແຕ້ມລັດສະໝີແສງທີສອງເບິ່ງເດີ້. ໝາຍຄວາມວ່າ ຖ້າເຮົາແຕ້ມລັດສະໝີແສງທີສອງນີ້ ຈຸດຕັດກັນຈະເກີດຢູ່ນີ້ບໍ່ເນາະ? ລັດສະໝີແສງທີສອງເປັນຈັ່ງໃດລະ? ກ່ອນຈະແຕ້ມໄດ້ ເຮົາຕ້ອງກຳເນື້ອໃນໃຫ້ມັນໄດ້ກ່ອນນະ. ລັດສະໝີແສງທີສອງ ເຂົາເຈົ້າເວົ້າວ່າ ລັດສະໝີແສງທີສອງ ລັດສະໝີແສງທີ່ໄປຕຳໃສ່ແວ່ນກົງ ໂດຍມີເສັ້ນແກນຍາວໄປຜ່ານຈຸດສຸມລວງ F ເມື່ອຕຳໃສ່ແວ່ນມັນຈະສະທ້ອນຂະໜານແກນຕົ້ນ ນີ້ນະ. ຖ້າແຕ້ມຕາມລັດສະໝີແສງທີສອງໄດ໋ ລັດສະໝີແສງທີສອງແມ່ນສີຫຍັງ? ສີເຫຼືອງເນາະ ອາຈານຈະໃສ່ເປັນສີເຫຼືອງ. ນີ້ນະ ການແຕ້ມຕາມລັດສະໝີແສງທີສອງ ແສງທີ່ໄປຕົກກະທົບໃສ່ແວ່ນ ແສງທີ່ໄປຕົກກະທົບໃສ່ແວ່ນ ໂດຍມີເສັ້ນແກນຍາວໄປຜ່ານຈຸດສຸມ F ໂດຍມີເສັ້ນແກນຍາວໄປຜ່ານຈຸດສຸມ F ເມື່ອມັນກະທົບໃສ່ແວ່ນ ເມື່ອກະທົບໃສ່ແວ່ນ ມັນຈະສະທ້ອນຄືນຂະໜານແກນຕົ້ນ. ໝາຍຄວາມວ່າຫຍັງ? ໝາຍຄວາມວ່າເມື່ອມັນແລ່ນມາຟຶບ ກະທົບໃສ່ແວ່ນ ຕຶ້ມ ມັນຈະສະທ້ອນກັບຄືນ. ແລະການສະທ້ອນຂອງມັນຄື ມັນຈະສະທ້ອນຂະໜານກັບແກນຕົ້ນ. ແມ່ນຕະ? ຂີດແບບນີ້ນີ້ ຂະໜານແກນຕົ້ນບໍ່ນີ້? ນີ້ຄືລັດສະໝີແສງສະທ້ອນ ເມື່ອມັນໄປຕົກກະທົບໃສ່ແວ່ນແບບນີ້ ໂດຍມີເສັ້ນກາຍຍາວໄປຜ່ານຈຸດສຸມ F ນີ້ນະ ມັນຈະສະທ້ອນຂະໜານແກນຕົ້ນ ມັນຈະສະທ້ອນຂະໜານແກນຕົ້ນເນາະ ແລະລັດສະໝີແສງສະທ້ອນຂອງມັນນີ້ ຈະມີເສັ້ນແກ່ຍາວ ຈະມີເສັ້ນແກ່ຍາວໄປຕັດຈຸດນີ້ພໍດີເລີຍ ເຫັນບໍ່? ໄປຕັດຈຸດນີ້ເນາະ ສະແດງວ່າຫຍັງ? ສະແດງວ່າຈຸດທີ່ເກີດຮູບ ບໍ່ວ່າເຮົາຈະໃຊ້ລັດສະໝີແສງທີໜຶ່ງ ຫຼືໃຊ້ລັດສະໝີແສງທີສອງຄູ່ກັນ ຈຸດທີ່ເກີດຮູບກໍຍັງເປັນຈຸດເກົ່າ ຈຸດດຽວກັນກັບການໃຊ້ລັດສະໝີແສງທີໜຶ່ງ ແລະ ລັດສະໝີແສງທີສາມ ແມ່ນບໍ່? ໄດ້ ໂນ້ດໄວ້ໜ້ອຍໜຶ່ງແດ່ ຈຸດທີ່ເກີດຮູບນະ ຈຸດທີ່ເກີດຮູບຫັ້ນນະ ໂນ້ດນີ້ ໂນ້ດໃຫ້ແດ່ ໂນ້ດໃຫ້ແດ່ ຈຸດທີ່ເກີດຮູບ ສຳລັບແວ່ນກົງສວດນະ ສຳລັບແວ່ນກົງສວດນະ ແມ່ນຈຸດຕັດກັນຂອງ ແມ່ນຈຸດຕັດກັນຂອງເສັ້ນແກ່ຍາວ ແມ່ນຈຸດຕັດກັນຂອງເສັ້ນແກ່ຍາວ ເສັ້ນແກ່ຍາວ ຕ້ອງເປັນເສັ້ນແກ່ຍາວຂອງລັດສະໝີແສງສະທ້ອນໃດ໋ ຕ້ອງເປັນຈຸດຕັດກັນຂອງເສັ້ນແກ່ຍາວ ທີ່ເປັນເສັ້ນແກ່ຍາວຂອງລັດສະໝີແສງສະທ້ອນ ເຫັນບໍ່? ໄດ້ ຄືອັນນີ້ກໍເອີ້ນເສັ້ນແກ່ຍາວຄືກັນ ແມ່ນຫຼືບໍ່ແມ່ນ? ໂຕນີ້ນະ ແມ່ນເສັ້ນແກ່ຍາວຄືກັນ ແຕ່ບໍ່ແມ່ນເສັ້ນແກ່ຍາວຂອງລັດສະໝີແສງສະທ້ອນ. ເຮົາບໍ່ຕ້ອງເບິ່ງເອົາ ເຮົາມາເບິ່ງເອົາຈຸດຕັດກັນຂອງລັດສະໝີ ຂອງເສັ້ນແກ່ຍາວ ເຮົາມາເບິ່ງເອົາຈຸດຕັດກັນຂອງເສັ້ນແກ່ຍາວຂອງລັດສະໝີແສງສະທ້ອນນີ້ນະ ເຫັນບໍ່? ເຫັນບໍ່? ໄອ້ ແມ່ນໂຕນີ້ ເບິ່ງໃຫ້ດີເນາະ. ອັນນີ້ແມ່ນຕົວຢ່າງ ຕົວຢ່າງການແຕ້ມລັດສະໝີແສງເພື່ອກຳນົດທີ່ຕັ້ງຂອງຮູບເນາະ ທີ່ຕັ້ງຂອງຮູບ ລຽບຮ້ອຍ ແລ້ວໄປເນາະ. ບັດນີ້ນອກຈາກເຮົາແຕ້ມລັດສະໝີແສງໃຫ້ເປັນແລ້ວ ເຮົາກໍຕ້ອງບອກລັກສະນະຂອງຮູບທີ່ເກີດຂຶ້ນໃຫ້ໄດ້. ຕ້ອງບອກລັກສະນະຂອງຮູບທີ່ເກີດຂຶ້ນໃຫ້ໄດ້. ເຊິ່ງການບອກລັກສະນະຂອງຮູບລະແມ່ນໃຫ້ເຮົາບອກຢູ່ສີ່ຢ່າງ. ການບອກລັກສະນະຂອງຮູບໃຫ້ເຮົາບອກຢູ່ສີ່ຢ່າງເດີ. ສີໃດດີ? ສີນີ້ຊະ. ການບອກລັກສະນະຂອງຮູບເດີ ໃຫ້ເຮົາບອກຢູ່ສີ່ຢ່າງ. ລັກສະນະຂອງຮູບນີ້ ໃຫ້ເຮົາບອກຢູ່ສີ່ຢ່າງ. ອັນທີໜຶ່ງ ຂະໜາດ ຂະໜາດຂອງມັນ ຂະໜາດຂອງຮູບທີ່ເກີດຂຶ້ນເມື່ອທຽບກັບວັດຖຸເປັນແນວໃດ ໃຫ້ບອກມາ. ອັນທີສອງ ອັນທີສອງແມ່ນທິດທາງຂອງມັນ ທິດ ເບິ່ງທິດຂອງມັນທຽບໃສ່ກັບວັດຖຸ ທິດຂອງມັນເປັນຈັ່ງໃດເມື່ອທຽບໃສ່ກັບວັດຖຸເນາະ. ມີທິດດຽວກັບວັດຖຸບໍ ຫຼືປີ້ນທິດກັບວັດຖຸຊີ້ນະ. ນັ້ນຄືວິທີການບອກທິດທາງ. ສາມ ໃຫ້ບອກທີ່ຕັ້ງຂອງມັນ ໃຫ້ບອກທີ່ຕັ້ງວ່າມັນຕັ້ງຢູ່ໃສເນາະ. ຍົກຕົວຢ່າງຄືຮູບໂຕນີ້ນີ້ທີ່ເກີດຂຶ້ນນີ້ ແມ່ນທີ່ຕັ້ງຂອງມັນກໍຄືມັນຕັ້ງຢູ່ລະຫວ່າງເມັດ O ຫາເມັດ F ຊີ້ນະ ເຮົາກໍບອກຕັ້ງຢູ່ລະຫວ່າງ O ຫາ F ຊີ້ນະເນາະ. ໂຕທີສີ່ ໂຕທີສີ່ລະແມ່ນໃຫ້ບອກຊະນິດຂອງຮູບເນາະ ຊະນິດຂອງຮູບ ບອກຊະນິດຂອງຮູບ. ຊະນິດຂອງຮູບຄືມີສອງຊະນິດ ຄືຮູບຈິງກັບຮູບລວງເນາະ ຮູບຈິງກັບຮູບລວງ. ອາຈານໄດ້ບອກໄປແລ້ວ ວິທີການຈຳແນກວ່າໂຕໃດເປັນຮູບຈິງຫຼືຮູບລວງນີ້ນະ ແມ່ນໃຫ້ເບິ່ງເອົາອັນນີ້. ຖ້າຫາກຮູບທີ່ເກີດຂຶ້ນເກີດຢູ່ຫຼັງແວ່ນ ສະແດງເປັນຮູບລວງ. ເກນອັນທີໜຶ່ງໃດ ໃນການເບິ່ງ ຮູບທີ່ເກີດຂຶ້ນຢູ່ຫຼັງແວ່ນແມ່ນຮູບລວງເນາະ. ຖ້າຮູບທີ່ເກີດຂຶ້ນຢູ່ໜ້າແວ່ນ ສະແດງເປັນຮູບຈິງເນາະ. ອັນນີ້ແມ່ນພື້ນຖານການເບິ່ງວ່າຮູບຈິງຫຼືຮູບລວງທີ່ງ່າຍດາຍທີ່ສຸດເນາະ. ຄວາມຈິງແລ້ວ ເກນໂຕນີ້ທີ່ໃຊ້ເບິ່ງນີ້ ມັນກໍບໍ່ໄດ້ຖືກສະເໝີໄປ, ບໍ່ໄດ້ຖືກທັງເບິດທຸກກໍລະນີຫັ້ນນະເນາະ, ແຕ່ວ່າມັນເປັນວິທີທີ່ງ່າຍດາຍທີ່ສຸດ ເພື່ອຈຳແນກວ່າເປັນຮູບຈິງ ຫຼື ຮູບລວງເນາະ. ເກນອັນທີໜຶ່ງທີ່ເຂົາເຈົ້າໃຊ້ໄວ້ຈຳແນກວ່າອັນນີ້ຄືຮູບຈິງ ອັນນີ້ຄືຮູບລວງນີ້ນະ ແມ່ນເຂົາເຈົ້າເບິ່ງເອົາວ່າຮູບດັ່ງກ່າວເກີດຈາກຫຍັງ. ຖ້າຮູບເກີດຈາກລັດສະໝີແສງແທ້ໆຕັດກັນ, ຮູບດັ່ງກ່າວເປັນຮູບຈິງ. ຖ້າຮູບດັ່ງກ່າວເກີດຈາກເສັ້ນແກ່ຍາວຕັດກັນ, ຮູບດັ່ງກ່າວເປັນຮູບລວງຊີ້ນະ. ເອົາໃໝ່ເດີ. ອີກເກນໜຶ່ງທີ່ເຂົາເຈົ້າໃຊ້ຈຳແນກຮູບຈິງກັບຮູບລວງລະແມ່ນ ຖ້າຫາກວ່າຮູບເກີດຈາກເສັ້ນແກ່ຍາວຕັດກັນ ເອີ້ນວ່າຮູບລວງ. ຖ້າຮູບເກີດຈາກລັດສະໝີແສງໂຕຈິງຕັດກັນ, ລັດສະໝີແສງສະທ້ອນໂຕຈິງຕັດກັນ ເອີ້ນວ່າຮູບຈິງຊີ້ນະເນາະ. ອັນນັ້ນແມ່ນວິທີການຈຳແນກເນາະ. ໂອເຄ ສຳລັບຮູບທີ່ອາຈານແຕ້ມຂຶ້ນມານີ້ ຖ້າຫາກວ່າໃຫ້ບອກລັກສະນະຂອງມັນ ກໍຊິບອກໄດ້ແບບນີ້ເນາະ, ຊິບອກໄດ້ແບບນີ້ ຂະໜາດນີ້ ຂະໜາດນີ້ ນ້ອຍກວ່າວັດຖຸ ຂະໜາດໃດ? ອາຈານທຽບໃສ່ກັບວັດຖຸ ເຫັນວ່າມັນນ້ອຍກວ່າວັດຖຸ ອາຈານກໍຂຽນນ້ອຍກວ່າວັດຖຸຊີ້ນະ. ທິດທາງເດ ທິດທາງນີ້ ທິດດຽວກັບວັດຖຸ ແມ່ນຫຼືບໍ່ແມ່ນ? ທີ່ຕັ້ງເດ ທີ່ຕັ້ງນີ້ຕັ້ງຢູ່ລະຫວ່າງ O ຫາ F ແມ່ນບໍ່? ຊະນິດເດ ຊະນິດ ຄືອາຈານໄດ້ອະທິບາຍໄປເມື່ອກີ້ນີ້ເນາະ ວິທີການເບິ່ງວ່າເປັນຈິງຫຼືລວງ. ອັນນີ້ນີ້ ຮູບດັ່ງກ່າວເກີດຈາກການຕັດກັນຂອງເສັ້ນແກ່ຍາວ ສະນັ້ນແລ້ວຮູບດັ່ງກ່າວຈະເປັນຮູບລວງຊີ້ນະ, ຮູບດັ່ງກ່າວເປັນຮູບລວງຊີ້ນະ ເນາະ. ອັນນີ້ແມ່ນຕົວຢ່າງວິທີການແຕ້ມເນາະ. ບັດນີ້ ຕໍ່ໄປລະແມ່ນໃຫ້ເຮົາລອງແຕ້ມເອງເນາະ, ລອງແຕ້ມເອງ ມັນມີປະມານ ສີ່ຮູບ ຫ້າຮູບເບາະ ມີຫ້າຮູບ ໃຫ້ເຮົາຝຶກແຕ້ມເອງນີ້. ກໍລະນີທີໜຶ່ງ ວັດຖຸຢູ່ນີ້, ກໍລະນີທີສອງ ວັດຖຸຢູ່ນີ້ ກໍຄືຫຍັບເຂົ້າມາໜ້ອຍໜຶ່ງ. ລອງແຕ້ມເບິ່ງວ່າຮູບທີ່ເກີດຂຶ້ນເກີດຢູ່ໃສເນາະ, ລັກສະນະຂອງມັນເປັນແນວໃດ ລອງແຕ້ມເບິ່ງນະ. ຄືກໍລະນີທີສີ່ ຮູບຫຍັບເຂົ້າມາອີກ, ຮູບຫຍັບເຂົ້າມາອີກ ລອງແຕ້ມເບິ່ງວ່າ ຂໍໂທດ ວັດຖຸຫຍັບເຂົ້າມາອີກນະ, ລອງແຕ້ມເບິ່ງວ່າຮູບທີ່ເກີດຂຶ້ນຢູ່ໃສ ລັກສະນະເປັນຈັ່ງໃດ ຂຽນໄວ້ເນາະ. ໂຕທີສີ່ຄືກັນ ຮູບຫຍັບເຂົ້າໄປໃກ້ ວັດຖຸຫຍັບໃກ້ເຂົ້າໄປແວ່ນອີກ ຫຍັບເຂົ້າໃກ້ແວ່ນອີກ ລອງແຕ້ມເບິ່ງ. ກໍລະນີທີຫ້າເຊັ່ນກັນ ລອງແຕ້ມເບິ່ງເນາະ ລອງແຕ້ມເບິ່ງ. ຕອນນີ້ລະແມ່ນນີ້ ຢຸດວິດີໂອ ແລ້ວລອງແຕ້ມຕາມນີ້ເບິ່ງກ່ອນກໍໄດ້ເນາະ. ໄລຍະຫ່າງຈາກວັດຖຸຫາແວ່ນ ເອົາຕາມອາຈານກໍໄດ້ ຈັກຕາກະໂລນີ້ ອາຈານໃສ່ 5 ຕາກະໂລເນາະ. ໄລຍະຫ່າງຈາກແວ່ນຫາຈຸດສຸມ ອາຈານໃສ່ 2 ເນາະ. ໄລຍະຫ່າງຈາກແວ່ນຫາຈຸດ 4 ອາຈານໃສ່ 4 ຊີ້ນະເນາະ. ແຕ້ມຕາມອາຈານນີ້ກໍໄດ້ເນາະ. ລອງແຕ້ມເບິ່ງ ຢຸດວິດີໂອແລ້ວແຕ້ມເບິ່ງເນາະ. ອັນນີ້ແມ່ນສອງຮູບທຳອິດ ສອງຮູບທີສອງນີ້ ຢຸດວິດີໂອ ແລ້ວກໍລອງແຕ້ມຕາມເບິ່ງເນາະ. ກຳນົດທີ່ຕັ້ງຂອງວັດຖຸແບບນີ້ ຫ່າງຈາກແວ່ນ 3 ຕາກະໂລ 2 ຕາກະໂລເນາະ. ຢຸດວິດີໂອແລ້ວແຕ້ມ. ຕົວທີຫ້າ ຫ່າງຈາກແວ່ນ 1 ຕາກະໂລ ລອງຢຸດວິດີໂອແລ້ວແຕ້ມເບິ່ງ. ຫຼັງຈາກນັ້ນໃຫ້ເຮົາຂຽນລັກສະນະຂອງແຕ່ລະຮູບເດີ. ຖ້າບໍ່ທັນໃຫ້ກັບຄືນວິດີໂອ ແລ້ວໄປຢຸດວິດີໂອແຕ່ລະຮູບ ແຕ່ລະຮູບຫັ້ນໄວ້ ແລ້ວແຕ້ມຕາມເນາະ. ຫຼັງຈາກແຕ້ມຕາມແລ້ວໄປເບິ່ງວ່າຮູບທີ່ເຮົາແຕ້ມຄືກັນກັບໂຕທີ່ອາຈານແຕ້ມບໍ່ເນາະ. ອາຈານຈະເຮັດວິດີໂອສະເຫຼີຍນະ ຕໍ່ໄປຈະເປັນວິດີໂອສະເຫຼີຍເດີ.